ປັນຕາປູກຂະໜາດຫຍ້ານີ້ ປູກໃຫ້ງົວ ງົວນ້ອຍ. ຂໍໂທດເດີ ຢູ່ນຳພໍ່ບໍ? ອີແມ່ໄດ້ໄປໃສ? ບໍ່ໄດ້ເອົາເກືອໃຫ້ມັນກິນໄດ້ຫວາ? ສົມພໍແຫຼະ ຄືວ່າແລ່ນມາອີ່ຫຍັງ ແລ່ນມາລຸດໆໆໆມາຫາເຮົາ ແມ່ນເພິ່ນໄດ້ລຶ້ງກິນຫຍ້າ. ນີ້ເອົາໂຕະເບິ່ງແມ ໂຕະເບິ່ງແມ ໂຕະ. ມື້ນີ້ເອື້ອຍວັນຊິໄປຂາຍຜັກ ເອົາຜັກແປ້ນໄປຂາຍ. ໂທດ ຮະ? ສະບາຍດີທຸກຄົນ ສະບາຍດີຕອນເຊົ້າ ສືບເນື່ອງຈາກຄລິບກ່ອນໜ້ານີ້ທີ່ເຮົາມາ ພາທຸກຄົນມາຣີວິວຖະໜົນມານາໄອໂລດເນາະທຸກຄົນເນາະ. ຕອນນີ້ນີ້ກໍມາຮອດລະເບິ່ງ ຈັກແລ່ນມາໄດ້ໃສຫົວແຖວວະ ແງ່ ແງ່ ແງ່ຢູ່. ອີເຜືອກ ປາໂທ້ ຈັກໂຕນີ້. ໂອ້ຍ ຄືເຂົ້າມາໃກ້ແທ້ ມັນຄິດວ່າເຮົາມີເກືອວະ. ສົງໄສມັນຄິດວ່າເຮົາມີເກືອເນາະ. ຍ່າງເຂົ້າມາໃກ້ແຕ່ໂຕຍກະຢ້ານຢູ່. ພວກນັ້ນຍັງເປັນໜຸ່ມຢູ່ເດ້ທຸກຄົນ ແຕ່ໂຕບັກໃຫຍ່ລະ. ຈະຮູ້ກັນວ່າໂຕໄອໂລດທີ່ໄອໂລດຊື້ຊຸດກ່ອນນີ້ມັນໂຕໃດ. ອາດຈະແມ່ນໂຕນີ້ບໍ? ຢ່າເຂົ້າມາໃກ້ฉัນເລີຍ ฉัນກົວ. ຕອນນ້ອຍເຫັນຄວາຍອັນນີ້ບໍ່ໄດ້ເດ້ທຸກຄົນເນາະ ໂດດອັນນ່າຂຶ້ນຂີ່ຫຼັງຄວາຍແລ້ວແຫຼະ ຄືວ່າຄັກວ່າຊັ້ນເດ້ ໂດດຂຶ້ນຂີ່ແລ້ວກໍໄດ້. ຄືຊິແມ່ນໄອໂລດອັນນ່າ ມັກອັນນ່າ ເອົາເກືອມາໃຫ້ມັນກິນ ມັນຄິດວ່າເຮົາມີເກືອຕິບໍ? ມີບໍ່ວະ? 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 ອ້າຍ ຂີ້ຕົວະ. ຢູ່ໃນນີ້ປອດໄພສຸດລະ. ຢຸດເດີ ມີໄຟຟ້າເດີ ຊິບອກໃຫ້. ຢູ່ໆມັນກໍແລ່ນມາວຸບໆໆໆເຕັມ. ມີຄວາຍງາມອີກເດ້ເນາະທຸກຄົນເນາະ. ເອົາຫຍ້າທຸກຄົນ ເອົາຫຍ້າໄປໃຫ້ງົວ ສ່ຳຊິໃຫ້ມັນກິນຢູ່ນີ້ນະ. ຫຍ້າບັກຫຼາຍໆ ສ່ຳຊິກິນສ່ຳຊິໃຊ້. ເບິ່ງຕອນນີ້ອ້າຍເອກມາຂົນຫຍ້າບັກຫຼາຍລະ. ຂົນໄປແລ້ວກໍໄດ້ເອົາລົງໃຫ້ງົວອີກ. ອ້າຍເອກມາແລ້ວກໍປ່ຽນແລ້ວນະ ປ່ຽນຊ່າງເລີຍຊັ້ນລະບໍ? ປົກກະຕິໂຕຊິເປັນຄົນກອກຫຍ້ານີ້ຂຶ້ນຊ່ວຍໄອໂລດເນາະ. ອ້າຍເອກມາແລ້ວກໍສະບາຍຂຶ້ນຫຼາຍ. ໄອໂລດຕັດແລ້ວ ອ້າຍເອກກໍເອົາຂຶ້ນເນາະ. ໝໍໂຕກັບອູກໍຍັງຢູ່ພຸ້ນ ຍັງນັ່ງຢູ່ພຸ້ນຢູ່. ໂອ້ຍ ອ່ອນນີ້ ມັນມາຫຍັງບັກອັນນ້ອຍໆນີ້. ເປັນຈັ່ງໃດ ມີບໍ່? ຈັກມາຫຍັງບັກນ້ອຍໆນີ້. ໂອ້ຍ ຢຽບຂີ້ດິນ ຢຽບຂີ້ດິນແລ້ວບັກຫ້າວ. ຍັງນຸ່ງຊຸດນອນມາໜາຢູ່. ເຈົ້າໄດ້ມານັ່ງໄປແລະຢູ່ນີ້. ໂອ້ຍ ອຸ່ນກໍເມື່ອຍເນາະ. ພຸ້ນນະ ພຸ້ນນະ. ຢຽບເລີຍຂ້ອຍ. ເປັນຕາປູກຂະໜາດຫຍ້ານີ້ ປູກໃຫ້ງົວ ຢາກງົວ ຫຍ້ານ້ອຍ. ຂໍໂທດເດີ ຢູ່ນຳພໍ່ບໍ? ອີແມ່ໄດ້ໄປໃສ? ອີແມ່ໄປຫາໜໍ່ຫວາ? ອີແມ່ໄປຫາໜໍ່ໃຫ້ອາໂຕ້ກິນ ແມ່ນບໍ່? ແມ່ນບໍ່? ອີແມ່ໄປຫາໜໍ່ໃຫ້ອາໂຕ້ກິນນີ້ນະ. ອາໂຕ້ມາທ່ຽວຕ່າງປະເທດມີຂີ້ຕາບັກຫຼາຍໆ ມາທ່ຽວຕ່າງປະເທດມີຂີ້ຕາບັກຫຼາຍໆ ພຸ້ນນະ ພຸ້ນນະ ພຸ້ນນະ. ອ້າວ ແມ່ໄປໃສແລ້ວບັດນີ້? ໂອ້ ອາໂຕ້ກໍມາທ່ຽວຕ່າງປະເທດເດີ. ໂຕໄປທ່ຽວຕ່າງປະເທດແມ່ນບໍ່? ໄປເບິ່ງໂຕຄວາຍໄປ ເບິ່ງໂຕຄວາຍໄປ. ເອກເປັນຄົນນັ້ນນະ ເອົາຫຍ້າຂຶ້ນລົດນະ ລົດເປັນຄົນຕັດ. ໂອ້ຍ ໝານ້ອຍເອີຍ. ນີ້ມັນຫ້າວແທ້ວ່າໄດ້ອອກມາແລ້ວນີ້ ດີໃຈເພິ່ນນະ ດີໃຈຄັກດີໃຈແນ່. ນີ້ໂຕຄວາຍກໍໄດ້ ດຽວໄປອັນນັ້ນໄອ້ໂລດຫັ້ນນະ ແລ້ວລະໃຫ້ໄອ້ໂລດມາບອກວ່າ ຄວາຍທີ່ໄອ້ໂລດຊື້ນະແມ່ນໂຕໃດ. ຂ້ອຍຄິດວ່າບໍ່ແມ່ນໂຕດຳນີ້ກະແມ່ນໂຕເຂົາສັ້ນຫັ້ນ. ເອົາ ໂອ້ໂຈ້ ໂອ້ແມ່ໂຈ້. ໂຈ້ເບິ່ງແມ. ບໍ່ຢ້ານຫວາ? ບໍ່ຢ້ານຫວາ? ໂຈ້ບໍ່ຢ້ານຫວາລູກ? ເສັດບາດນີ້ ມາຫ້ອມໝົດບາດນີ້. ເພິ່ນກໍບໍ່ໄດ້ຢ້ານ ເພາະວ່າມີລວດອັນນີ້ກັ້ນ. ລະວັງໄຟຟ້າຊັອດສູເດີ. ບອກເລີຍວ່າກິນຢູ່ໃກ້ນີ້ນະ. ໄອ້ໂລດ ຄວາຍທີ່ໄອ້ໂລດຊື້ແມ່ນໂຕໃດ? ທີ່ໄອ້ໂລດຊື້ນະ ຄວາຍໜຸ່ມນະ. ເອົ້າ ໂຕໜຸ່ມຕອນນັ້ນຫັ້ນເດ. ໂຕໃດ? ເອົາ ບໍ່ແມ່ນໂຕເຂົາສັ້ນນີ້ຫວາ? ໄອ້ໂລດວ່າຊື້ງົວງາມນະ ຄວາຍງາມນະ. ຕົວຂາຍ. ຮະ? ໂຕກິນຫຍ້າຢູ່ຫັ້ນຫວາ? ເອົ້າ ຄິດວ່າແມ່ນໂຕນີ້ ບໍ່ແມ່ນຫວາ? ຮະ? ເຂົາຕົວະຂາຍຊິຫວາ? ສ້າງວ່າ ຊື້ແພງພ້ອມ ບໍ່ງາມຊ້ຳຫວາ? ໂອ້ ເສົາກໍຍາວແລ້ວດຽວນີ້. ເບິ່ງແມ່ ອໍໂຕ້ເອີຍ ອໍໂຕ້ກໍຊິໄດ້ເຮັດຊີ້ລະບໍ່ ໃຫຍ່ມັນນະ ແມ່ນບໍ່? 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 ຕາກແດດໂລດຫັ້ນນະ ເຮົາລູກຊາວນາ ເຮົາສູ້ຊົນ. ເອີ ເຮົາສູ້ຊົນ ເຮົາຕາກແດດໄດ້ສະບາຍ. ເຮົາເປັນລູກຊາວນາ ຕ້ອງແລດຕ້ອງດຳ ເຂົ້າໃຈບໍ່ໂຕະ? ເກືອບນີ້ກໍຊິບໍ່ໄຫວລະ ເກືອບນີ້ກໍໄດ້ ພຸ້ນນະ. ຕອນນີ້ຫຍ້າໃກ້ຊິເຕັມແລ້ວ ອູຍັງໄປເລາະອັນນ່າ ຫາໜໍ່ຢູ່. ອູເອີຍ ເຂົາຊິເມືອແລ້ວ. ເຂົາຊິເມືອແລ້ວ. ຫຍ້າຈະຊິໄດ້ເຕັມກະບະລະຕອນນີ້. ອູຍັງໄປເລາະຫາໜໍ່ຢູ່ ນີ້ ຫຍ້ານະ ບັກຫຼາຍໆ. ແຕ່ລະມື້ນີ້ຕ້ອງໄດ້ມາເອົາຫຍ້າອັນນີ້ໄປໃຫ້ງົວນີ້ ພິລຶກເນາະ. ດຽວໄວ້ແລ້ວຊິເອົາໄປຖ່າຍໃຫ້ທຸກຄົນເບິ່ງ ຕອນມັນແຫ້ ຕອນເອົາໃຫ້ງົວກິນ. ລ້ຽງງົວລ້ຽງຄວາຍຫຼາຍໂຕເຕີບຢູ່ ແຕ່ວ່າດຽວນີ້ນີ້ລາຄາງົວມັນຕົກແຮງເນາະທຸກຄົນ ລາຄາຕົກແທ້ຕົກວ່າ. ຄິດວ່າຊິຖ້າລາຄາມັນຂຶ້ນ ລາຄາມັນກໍຄືວ່າບໍ່ຂຶ້ນຈັກເທື່ອຊັ້ນດອກ. ໄອ້ໂລດກໍລ້ຽງໄວ້ດົນເຕີບລະ. ຕະຂາບອ່ອນນີ້ຈັກໄປຖືກອີ່ຫຍັງ ທັງແຫຼ້ທັງດຳ. ຕົ້ນຕິ່ງນີ້ກໍໄປຖືກໂຕຫຍັງກັດຫຸ. ງາມໆ ຫຍ້ານີ້ ງາມແທ້ງາມວ່າ. ໂຕແທ້ເດ້ ຄັນມີດິນຈັກສອງໄຮ່ແນວນີ້ນີ້ ປູກແນວນີ້ກໍດີຄືກັນເດ້. ປູກຫຍ້າໄວ້ຂາຍນະ ເພາະວ່າຄົນຢູ່ລ່ອງຊານເຂົາເຈົ້າລ້ຽງງົວຊົນຫຼາຍ ປູກໄວ້ຂາຍ ປູກໄວ້ຂາຍຄືຊິດີ. ບໍ່ຮູ້ວ່າເຂົາເຈົ້າຂາຍກະຕ່າລະເທົ່າໃດຫຸ. ຊ່ຳຊິເອົາ. ໄປເລີຍ ໄອ້ໂລດຕິດສະປຣິງເກີໄວ້ບັກຫຼາຍໆຫົວພຸ້ນນະ ໃຫ້ຫຍ້ານະ. ຝົນຊິຕົກບໍ່ຕົກກໍບໍ່ກ່ຽວ ໄດ້ຄືເກົ່າ. ໂອ້ຍ ເຢັນດີເນາະໂຕເນາະ. ຕອນນີ້ໄອ້ໂລດໜ້າຈະໄປຍ້າຍອັນນ່າ ຍ້າຍນ້ຳ ເພາະວ່າມັນຢູ່ບ່ອນເກົ່າດົນລະ ຕິເບາະ ສັນນິຖານເດ້ນີ້. ໂອ້ ບໍ່ເລີຍ ໂຕນັ້ນມັນລົ້ມ ໂຕນັ້ນຫົວມັນຫຼຸດຕິເບາະ. ແມ່ນອີ່ຫຼີ? ອ້າວ ບໍ່ແມ່ນ. ເອີ ຫົວຫຼຸດນັ້ນແຫຼະເດ້ ໝູນຂຶ້ນເທິງລະເດ້ ສະບາຍເລີຍ. ເຮັດລະບົບອັນນີ້ ແຕ່ວ່າໃຊ້ໂຊລາເຊວ. ໂຕຍຕ້ອງສຶກສາເລື່ອງໂຊລາເຊວນີ້ຫຼາຍໆແຫຼະ ໂຕຍວ່າ. ພໍດີອ້າຍອູ່ວ່າຊິມາສອນໂຕຍຢູ່ ຊິມາສອນເລື່ອງການໃຊ້ໂຊລາເຊວນີ້. ຄັນວ່າສອນນີ້ ໂອ້ ຖ້າເບິ່ງເດີ ໂຕຍຊິເຮັດໄວ້ຕິດຕັ້ງຂາຍໃຫ້ເຂົາເຈົ້າ. ດຽວນີ້ຄ່າໄຟແພງ ດຽວນີ້ແພງໆ ດຽວນີ້ຄ່າໄຟແພງແທ້ແພງວ່າ. ຕອນນີ້ໜ້າຈະໄດ້ຫຍ້າເຕັມລົດລະ. ບັນຍາກາດທົ່ງນາ ຕິດກັບຄວາມຈະເລີນ ຈະເລີນອີ່ຫຼີ ຈະເລີນແທ້ຈະເລີນວ່າ. ອັນນັ້ນຍັງຫອບຫຍ້າຂຶ້ນ ໃກ້ຊິເບິດລະທຸກຄົນ ແຕ່ກະຢຽບມັນລົງອີກ ໃຫ້ໄດ້ຫຼາຍໆ ເພາະວ່າດຽວນີ້ງົວມັນຫຼາຍໂຕເນາະ ຫຼາຍໂຕອີ່ຫຼີ. ມາເທົ່າໃດກໍຕ້ອງເອົາເຕັມກະບະ ເຕັມກະບະ ແຕ່ວ່າເຕັມກະບະນີ້ບໍ່ໄດ້ກຸ້ມດົນເດ້ທຸກຄົນ ໄດ້ແຕ່ມື້ດຽວ. ໄອ້ເອກ ໄດ້ຈັກຄາບນີ້ຫຍ້ານີ້? ຄາບດຽວ. ຫູ ຮະ ເອົາໄປຫຼາຍສ່ຳໃດກໍຄາບດຽວຄືເກົ່າ. ສອງຕິ? ເອີ ໄຄແດ່ ຄິດວ່າເຕັມກະບະນີ້ຍັງຄາບດຽວຢູ່ ກໍໂພດບໍ່? ລາວຄືບໍ່ຕໍ່ກະບະວະເນາະ? ຫຼືວ່າເອົາໄປຫຼາຍມັນກໍບໍ່ກິນໄປໄວ້ດົນ. ລີລາຍເດ້ເນາະ ເອົາໄປເຮັດອັນນ່າ ປຸຍຄຸມດິນຄືຊິຄັກຂະໜາດ. ຫຍ້ານີ້ມັນຫຼາຍເນາະທຸກຄົນ ຫຼາຍແທ້ຫຼາຍວ່າ. ໄອ້ລົດກຳລັງຍ່າງເບິ່ງຄວາມຮຽບຮ້ອຍເນາະທຸກຄົນ. ໄອ້ເອກກະເກັບຫຍ້າຄືເກົ່າເນາະ ເກັບຫຍ້າຈົນໃຫ້ມັນເຕັມນີ້ແຫຼະ ເລື້ອຍໆເນາະ. ເອົາ ໄອ້ໂລດເປັນຫຍັງຫັ້ນ? ຮະ? ຍ້າຍສະປຣິງເກີ. ມັນກວ້າງນະທຸກຄົນ ມັນກວ້າງຫຼາຍ. ໄອ້ໂລດລາວປູກຫຍ້າໃຫ້ງົວເນາະ ງົວລາວຫຼາຍໂຕໂພດ ຈັກງົວຈັກຄວາຍແຫຼະ. ຄວາຍກໍໄດ້ຕັດໃຫ້ມັນຢູ່ບໍ່? ມັນລອກກິນເອງເນາະ. ຕັດຢູ່ຫວາ? ຄິດວ່າມັນຊິລອກກິນເອງ. ໂອ້ ອັນນີ້ໄປໃຫ້ຄວາຍແລ້ວຕິ? ເອີ ສົມພໍແລ້ວ ມັນແລ່ນມາດຶກໆໆເນາະ. ຄິດວ່າມັນແລ່ນມາອີ່ຫຍັງຫວາ? ໂອ້ ຄິດວ່າມັນໄດ້ກິນເກືອບໍ່? ມັນຄືແລ່ນມາຫາເຮົາຫວາ? ບໍ່ໄດ້ເອົາເກືອໃຫ້ມັນກິນໄດ້ຫວາ? ສົມພໍແຫຼະ ຄືວ່າແລ່ນມາອີ່ຫຍັງ? ແລ່ນມາລຸດໆໆມາຫາເຮົາ. ແມ່ນເພິ່ນໄດ້ລຶ້ງກິນຫຍ້າ. ເອີ ນີ້ເອົາໂຕ້ເບິ່ງແມ ໂຕ້ເບິ່ງແມ ໂຕ້ ຄວາຍບັກຫຼາຍນະໂຕ້ເອີຍ. ພາອອໂຕ້ມາດູຄວາຍບ້ານທີ່ບ້ານເບິ່ງແມ. ນີ້ ນີ້ ເສັດບາດນີ້ໂຕ້. ອັນນີ້ນີ້ຄືບໍ່ມີແດດລ້າໆທຸກຄົນ ແຕ່ຮ້ອນເດ້ນີ້. ດຽວກັບໄປໃຫ້ອອໂຕ້ໄປອາບນ້ຳລະ. ເບິ່ງມັນກິນ ມັນກໍຍັງກິນບຶດດຽວເດີ ກໍເກືອບຊິເບິດລະ ເພາະວ່າມັນໄດ້ກິນດີ. ຈັກກະຕ່າໃຫ້ມັນ? ແປດເຂ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານໂຕລະເຂ່ງເນາະ. ບໍ່ແມ່ນມັນກິນນີ້ ມັນກະຊິເລາະ ມັນກະຊິນອນລະຫວາ. ມັນກະຍ່າງເລາະເນາະ ໂຕຄວາຍມັນເລາະ ມັນກິນມັນຄັກຢູ່ ມັນເລາະກິນແລ້ວມັນກະໃຫຍ່ຢູ່. ເບິ່ງໂຕນີ້ ລຳຄໍບັກໃຫຍ່ ໃຫຍ່ແທ້ໃຫຍ່ຫວາ. ຄໍບັກໃຫຍ່ໆນະ ໂຕນີ້ກໍໄດ້. ພຸ້ນ ໄປອີກລະ ໄປອີກເຂ່ງໜຶ່ງລະ ໄປອີກເຂ່ງໜຶ່ງແລ້ວ. ກໍຍັງວ່າຢູ່ ເປັນຫຍັງມັນຄືແລ່ນມາພິລຶກແທ້. ໂອ້ ສ່ຳຊິກິນ ໃຫ້ເທົ່າໃດກໍເບິດ. ລົມກໍບໍ່ມີຈັກໜ້ອຍເລີຍເວີຍ. ຄັກບໍ່ໂຕ? ຄັກບໍ່ໂຕ? ຄັກບໍ່? ເລີ່ມຮ້ອນລະ. ຄັກເນາະ ຄັກຫວາ? ຄັກ ດີກວ່ານອນຢູ່ເຮືອນເນາະ ດີກວ່ານອນຕາກແອຢູ່ເຮືອນເນາະ. ມັນອັນນີ້ກໍຄັກກວ່າແທ້ ອອໂຕ້ນະ. ດີໃຈແຮງໄດ້ອອກມາແລ້ວນີ້ລະ. ຫຍ້ານີ້ນີ້ ໂອ້ ສະບາຍ ໄດ້ປູກເທື່ອດຽວແລ້ວກໍໄດ້ເກັບຕະຫຼອດ ໂຄດຄຸ້ມ ຄຸ້ມອີ່ຫຼີໄດ້ປູກຫຍ້າໄນນີ້. ມີພື້ນທີ່ກວ້າງໆໜ້ອຍເນາະ ພື້ນທີ່ກວ້າງໆ ເຂົາເຈົ້າພັດໄປເຮັດສວນຢາງພາລາເບິດລະ. ດົນປານໃດໄອ້ໂລດມັນຈຶ່ງໄດ້ຕັດອີກນີ້? ຕັດແລ້ວນີ້ບໍ່? ອັນນີ້ນະ ອັນນີ້ນະ ບໍ່ ໃສ່ປຸ໋ຍປະມານ 20 ກວ່າມື້. ຄັນໃສ່ປຸ໋ຍເດ? ປຸ໋ຍກະເລັວກວ່າເກົ່າ. ໃສ່ຂີ້ງົວຂີ້ຄວາຍນີ້ຫວາ? ບໍ່. ເປັນນ້ຳໝັກ. ໂອ້ ໝັກບໍ່ໄຫວ ມັນມາໄກ ມັນຊ້າ. ຂີ້ມັນກໍໃສ່ ຂີ້ຄວາຍແດ່ ຂີ້ງົວ. ແຕ່ຄັນໃສ່ປຸ໋ຍນັ້ນລະມັນງາມໂລດແມ່ນບໍ່? ນີ້ບໍ່ໄດ້ໃສ່ປຸ໋ຍ ໃສ່ບໍ່ໄດ້ໜ້າຝົນ ມັນງາມເລັວ ຕັດບໍ່ທັນ. ອ້າວ ເຫຼືອໃຈເອົາໂຕ້ ເຫຼືອໃຈເດ້ ຈັກເວົ້າອີ່ຫຍັງແຖວວ່າເນາະ. ອັນນີ້ຫວ່ານຢູ່ ບໍ່ຢາກໃຫ້ມັນຂຶ້ນຊ້າ ເປັນກະດາດນີ້ຂຶ້ນຊ້າ ແຕ່ມັນໜາແໜ້ນ. ນີ້ຫວາ? ແມ່ ແມ່ ໂປຣຕີນຫຼາຍກວ່າໝູ່. ໂອ້ ອັນນີ້ຫວາ? ແທງໂກລາຊິຫວາ? ອັນນີ້ຄືດີ ຄືຄັນມັນເຫຼືອກິນ ເຮົາຕັດໃຫ້ອັດແຫ້ງຄືຟາງໄດ້. ໂອ້. ຖ້າຜົວປູກຫຼາຍ ເຂົາຈະຕັດຖິ້ມສັກສອງສາມແບກ ເຂົາກໍມາອັດຄືຟາງຫັ້ນນະ. ໂດຍ. ກ້ອນລະ 80-90 ພຸ້ນເດ້. ກ້ອນ 35 ອັນນີ້ 90. ຄັນໄອ້ລົດຂາຍຫຍ້ານີ້ ຂາຍກະຕ່າເທົ່າໃດ? ເຂົາຂາຍເປັນໂລ. ເປັນໂລເລີຍນະ? ເຂົາຊື້ໂລລະ 5 ບາດ. ບໍ່ນະ ສົມມຸດວ່າຂາຍແບບຫຍ້າສົດນີ້ຫັ້ນນະ. ນັ້ນລະ. ໂລລະ 5 ບາດ. ເອີ. ໂລລະ 5 ບາດ ຖືກເທົ່າໃດວະ ເງິນກີບ? ດຽວລອງໄລ່ມັນກ່ອນ 10 ບາດກໍ 6000 5 ບາດກໍໂລລະ 3000 3000 ກວ່າ. ໜ້າແລ້ງ ໜ້າແລ້ງຜູ້ໃດມີນ້ຳທັນ ເນາະ. ມັນຕ້ອງຂຸດສະ ຄັນຊິປູກຫຍ້າຂາຍນະ ບາດານບໍ່ພໍບໍ່ທັນ. ປ້າ ກິໂລລະ 3000 ໝົດຫຼັງລົດຫັ້ນ ໄອ້ລົດວ່າໄດ້ຈັກໂລຫັ້ນ? ມັນກໍຖືກເຂ່ງລະປະມານ 10 ກິໂລ ແຕ່ເຮົາບໍ່ອັດ ອັດກໍເຂ່ງລະ 20 ກິໂລ. ກໍໂພດເນາະ ຄັນວ່າໂລລະ 3000 ກໍໄດ້. ແພງ ເຮົາເບິດເງິນໜ້ອຍໆໄດ້ເບິ່ງຫັ້ນ ເບິ່ງແລ້ງ ເບິ່ງຂາຫັກນີ້ກໍເບິດຫຼາຍ ຕັດຫຍ້າບໍ່ໄດ້. ໝົດເທົ່າໃດ? ໂອ້ ຊື້ຫຍ້າຖ້ຽວລະພັນ ລະພັນ ມາຄິດບາດນີ້ ມັນມາຖືກເຂົ້າໂພດສັບອອກພໍດີ ເລີຍລອງສັ່ງເຂົ້າໂພດສັບມາຈາກໂຄລາດ ເຂົ້າໂພດສັບຕົກສອບລະ 55 ມາສົ່ງຮອດບ້ານ 55 ກໍ 20 ໂລ 18 ໂລ ສະເລ່ຍແລ້ວມັນກໍຖືກກວ່າຫຍ້າ ມັນຕົກກິໂລລະປະມານສັກ 2-3 ບາດນີ້ແຫຼະ. ສັ່ງເຂົ້າໂພດເບິດສອງລົດນະ ຊ່ວງຂາຫັກ ໂລລະ 5500. ໃຄແຕ່ເອກດູແລໃຫ້ເນາະ. ເດືອນແລກພໍ່ມັນມາໄງ ເດືອນໜຶ່ງ ເດືອນແລກ. ໄອ້ໂລດວ່ານະ ຈັກເປີເຊັນແລ້ວດຽວນີ້? ມື້ວານນີ້ຕົກ ມື້ກ່ອນນີ້ຍ່າງ ມັນທີ່ບໍ່ພຽງຫັ້ນນະ. ປີກກໍເຈັບປາບເບິດ. ແມ່ນບໍ່? ກາງເດືອນນີ້ເດ້ໝໍນັດອີກ. ເອົາໄປເຮັດຫຍັງອີກ? ໄປກວດ ໄປເບິ່ງກະດູກມັນທິດບໍ່? ໄປເບິ່ງຫັ້ນເຂົາບໍ່ໄດ້ເອັກຊະເຣໄງ. ພະຍາບານມາໄປເອັກຊະເຣ ບັດນີ້ໝໍໃຫຍ່ກໍເລີຍວ່າ ດຽວນັດອີກ 3 ເດືອນມາເບິ່ງກະດູກ ຄາດແຕ່ເອົາອອກຢູ່ນີ້ ໝໍວ່າຕ້ອງເອົາອອກ. ເອົາຫຍັງອອກ? ເອົາເຫຼັກອອກ. ໂອ້ ມີເຫຼັກຢູ່ດຽວນີ້. ໂອ້ ຄັນເອົາອອກນີ້ກໍເຈັບດົນເຕີບອີກເດ້ເນາະ. ກໍໄຄກວ່າເກົ່າ ໄຄຄືມັນຕ້ອງຜ່າແຜສົດ ແລ້ວກໍຮັກສາແຜສົດນະ ບໍ່ແມ່ນແຜອັກເສບແລ້ວມາຮັກສາ. ຄ້າຍໆວ່າຕອນຜ່າແລກໆ ມັນ ອັກເສບເນາະ ມັນຫັກ ມັນເຈັບ ມັນຊ້ຳ ມັນນັ້ນເນາະ ອັກເສບ ເລັວກວ່າ. ເຮົາກໍວ່າບໍ່ຢາກອອກລະ ໝໍວ່າໃຫ້ເອົາອອກ ອາຍຸບໍ່ທັນຫຼາຍວ່າຊັ້ນ ຖ້າອາຍຸ 50 ຂຶ້ນ 60 ເຂົາບໍ່ອອກໃຫ້ດອກ. ເອົາອອກຫັ້ນແຫຼະ ມີຫຍັງໂຕະ ມັນຢູ່ກະດູກ ມັນຢູ່ນີ້ ບໍ່ຕ້ອງອອກກໍໄດ້. ໂອ້ຍ ຊ່າງມັນເດ້ ຊ່າງມັນເດ້. ຫຶ? ຄືນ້ອງໝໍນີ້ມັນກໍຫັກຢູ່ນີ້ ໄດ້ສາມທ່ອນ ໄອ້ນ້ອງຊາຍມັນ ມັນກໍບໍ່ອອກ. ແຕ່ດຽວນີ້ກໍໃຊ້ຊີວິດປົກກະຕິແລ້ວ ແຕ່ວ່າບາງເທື່ອມັນກໍເຈັບຊື່ໆບໍ່? ຂອງເຮົານີ້ບໍ່? ລຸກຂຶ້ນຍັງບໍ່ເຊົາ ຢາກເຄືອງ ຕ້ອງຍ່າງແບບເປໆຈັກໜ່ອຍ. ໂອ້ ສັກ 5 ນາທີມັນກໍຈະຍືດ ມັນກໍຍັງເຈັບຢູ່ເນາະ. ຄ້າຍໆວ່າມັນກໍຂັດເຫຼັກຫັ້ນລະ ເຮົາຮູ້ຢູ່. ແຕ່ວ່າຄັນເອົາເຫຼັກອອກນີ້ກໍຄື ບາງທີກໍອາດຈະດີເນາະ ຄັນວ່າມັນເອົາອອກໄດ້ເນາະ. ເພາະວ່າໜຶ່ງ ຄັນຢູ່ນຳກ້າມເນື້ອຈັ່ງຊີ້ ມັນເນື້ອຫຼາຍ ຈະບໍ່ມີຜົນປານໃດ ເຮົາຄິດວ່າເດ້. ອັນນີ້ຄໍເຮົາມັນບໍ່ມີເນື້ອໄງ ມັນມີແຕ່ກະດູກກັບເຫຼັກ ມັນກໍເລີຍແບບວ່າຂັດກະດູກ. ຍາມເຮົາພິກຜິດທ່າ ມັນກໍຈະ ເຫຼັກອາດຈະເຄື່ອນກັບເສັ້ນເອັນເຮົານະ ເຮົາຄິດເອງດອກວ່າ. ໂຊກດີທີ່ໄອ້ໂລດມີອັນນ່າ ເອີ້ນຫຍັງ ປະກັນໄພຫວາ? ເຮັດປະກັນສັງຄົມ. ເອີ ເຮັດປະກັນສັງຄົມ ດີອີ່ຫຼີເວີຍ ແປະແສນພຸ້ນລະ. ໂອ້ ຜູ້ຊັ້ນນີ້ກໍເຈັບໜັກເນາະ ຈ່າຍເງິນເນາະ. ຂ້າງກັນນະ ຜ່າເບິດ 60,000 ກວ່າ. ຮະ? ເຂົາເສຍ 60,000 ກວ່າ ຕຽງຂ້າງກັນຖາມ. ລະອັນປະກັນສັງຄົມນີ້ໄດ້ເສຍທຸກປີຫວາ? ປີລະບໍ່ກີ່ຕັງ. ປີລະເທົ່າໃດ? ເຖິງພັນບໍ່ ບໍ່ຮູ້ ຖາມປີ. ໂອ້ ມັນກໍເປັນຕາຈ່າຍເນາະ ສ່ຳຫັ້ນຊື່ໆ. ແນວນີ້ແຫຼະ ຄັນວ່າມັນມີເປັນຫຍັງຜິດພາດວ່າມັນກໍຄຸ້ມຄ່າເນາະ. ເຮົາສົ່ງຕະຫຼອດ. ມັນກໍບໍ່ແມ່ນຫຍັງດອກ ເຫດທີ່ແບບວ່າບໍ່ຄາດຄິດ. ເຮົາບໍ່ຮູ້ວ່າ ຄຸມວ່າຢູ່ອາຍຸເທົ່າໃດ ເຂົາກະສຽນໃຫ້ນະ ແບບວ່າເຂົາກະມີເງິນປັນໃຫ້ໄງ. ຖ້າເຮັດຕະຫຼອດຈົນກະສຽນອາຍຸ ກະສຽນ ກະດີແລ້ວແຫຼະ ເປັນຕາເຮັດແລ້ວແຫຼະ. ຄຸ້ມເປັນຄຸ້ມແທ້ເດ້. ເຮັດກະພໍເຮັດ ມັນບໍ່ໄດ້ແພງມາກມາຍ. ປີໜຶ່ງບໍ່ຮອດພັນເນາະ ເຂົາວ່າບໍ່ຮອດພັນເດ້. ຄຸ້ມເປັນຄຸ້ມ ໂຄດຄຸ້ມເລີຍ. ເຮົາບໍ່ຮູ້ກັນໄປ ມັນວ່າເຖົ້າວ່າມີເງິນກະສຽນອີກ ຮະ? ຄິດວ່າໜ້າຈະເຖິງຢູ່ບໍ່ ຫຼືບໍ່ເຖິງກໍບໍ່ຮູ້. ເຮົາບໍ່ໄດ້ຈ່າຍ ຈ່າຍ ກໍດີຢູ່ ຄັນບໍ່ມີປະກັນສັງຄົມນີ້ກໍໜັກຢູ່. ອ່ະ ດຽວເອົາຍ່າກັບໄປບ້ານນະທຸກຄົນ. ຕອນນີ້ນີ້ກະໃຫ້ເພິ່ນກິນສະດວກສະບາຍໄປກ່ອນ ດຽວເຮົາກັບໄປບ້ານໄປໃຫ້ງົວຕໍ່. ສົມພໍແລ້ວຍ່າງດຸຍໆໆມາເຕັມ. ນ້ອງຄິດວ່າມັນຊິມາກິນເກືອທຳອິດນະ ຄິດວ່າອ້າຍໂລດມັກເອົາເກືອໃຫ້ມັນກິນບໍ່? ຄືວ່າຍ່າງດຸຍໆໆໆມາຢູ່. ຫ້ວຍ ອ້ອມແອ້ມເຕັມ ຖືກງົວແຕ່ຊົນ ຢູ່ຄອນຫວາ? ນົມພໍດີຫັ້ນຕິ ແຮ່ງອອກລູກກວ່ານີ້ຕາຍ ນົມກໍຊິອັກເສບ. ເອີ ຄວາຍໂຕໃດກໍຄວາຍງາມນະ. ນັ້ນເດ້ອີກ ຫັ້ນນະ ກິນຫຍ້າຫັ້ນຫວາ? ເອີ ແຕ່ແຂ້ວເຂົ້າມັນກໍຍັງນ້ອຍໆຢູ່ເດ້. ເອີ ມັນຍັງນ້ອຍຢູ່. ໂຕນີ້ນີ້ຫວາ? ທາງຊ້າຍນີ້ຫວາ? ແມ່ນ ອີນີ້ລູກສອດ ລູກເພັດລຳໂຂງ ເນາະ. ຮູ້ສຶກວ່າມັນຫຸ່ນເລີ່ມງາມເນາະ. ນ້ອງບັກນີ້ ແມ່ດຽວກັນ ແມ່ອີດອນ. ໂຕນີ້ໂຕແລກໂຕ ໂຕນີ້ໂຕແລກ ແລ້ວກໍມາອອກອີນີ້ ອີນີ້ລູກສອດ ໄອ້ນີ້ລູກສອດ ລູກຄອກທັບ ເພາະວ່າມັນຕາຍແລ້ວ ຝັງໄວ້ຫັ້ນລະ. ໂອ້ ໂອ້ ໂຕຮ້າຍໆຫັ້ນຫວາ? ນີ້ກໍຮ້າຍນີ້ ລູກມັນນີ້ ກິນຕ່າງກິນ ມັນຢາກຊົນແລ້ວເດ້. ໂຕບ້າພະລັງ. ເຈ້ວ່າມື້ນັ້ນເຈ້ຖ່າຍຄລິບມັນ ທາງດັງເປືດໆ ມັນບໍ່ເຄີຍໄດ້ກິນນັ້ນ. ຈາກມານາ ທາງກັບບ້ານ ໄດ້ຂຶ້ນສະພານລອຍພ້ອມ ສະພານລອຍຟ້າ. ເອີ ເອີ ຕ້ອງບໍ່ມີເຫດຜົນເດ້. ແມ່ຕູ້ໂທມາວ່າ ເບິ່ງຄລິບອໍໂຕ້ຄືດີໃຈແທ້ວ່າໄດ້ໄປຫຼິ້ນປະເທດໄທ. ເອົາວ່າອູ່ປາ ເອົາປາແຣດໄປປີ້ງນະ. ຢ່າລະ ຢ່າ ມີແຕ່ຫ່ວງປາ. ໂອ້ ປາແຣດແມ່ນຕຸ້ຍກໍ ຂ້ອຍຊິຫວ່ານແຫໃຫ້. ເອົາເດີແມ່ ເອົາມາປີ້ງກັບຕຳ ກິນກັບແກງໜໍ່ຕຳ. ດຽວໄປເອົາປາເນາະ ໄປຝາກໄວ້ເຈ້ວັນ. ໄປຫຼິ້ນເຊືອກພິເສດ. ມື້ນີ້ເອື້ອຍວັນຊິໄປຂາຍຜັກ ເອົາຜັກແປ້ນໄປຂາຍ. ຮະ? ເຂົາສັ່ງ 6 ໂລ. ເຂົາສັ່ງຫວາ? ຄິດວ່າຊິໄປຂາຍຕະຫຼາດຊັ້ນດອກ. ນີ້ຜັກແປ້ນກໍໄດ້ຂາຍຢູ່ຕົວະເນາະ ໂລເທົ່າໃດ? ໂລ 50. ໂອ້ 50 ກັບ 56 30 300 ຢູ່ເດ້. ເນາະ. ຜັກສະຫຼັດແພງຢູ່ ແຕ່ວ່າມັນກໍປູກຜູ້ດຽວ. ອັນນີ້ປູກເທື່ອດຽວ ອາດຈະດູແລມັນໄດ້ ຈົບເລີຍເນາະ. ແຕ່ວ່າມັນກໍຍາກກັບມາແຕ່ງມັນ. ອັນນີ້ພັນຈີນ ແຕ່ງງ່າຍ. ກິນໝາກກ້ວຍອັນນີ້ ຊົ່ວມັນຊິອັນນ່າ ກິນເບິດ. ໜ່ວຍນ້ອຍ ໜ່ວຍສັ້ນລະຫຼາຍ ແຕ່ມັນປູ ມັນໃຫຍ່. ບໍ່ສົມບູນ ສົມບູນກໍນ້ອຍຍາກກວ່ານີ້ຢູ່. ກໍຕໍ່ນະ ຕໍ່ນະ ອາບນ້ຳຮຽບຮ້ອຍ ຮຽບຮ້ອຍເນາະ. ທີ່ຈິງເອົານົມໃຫ້ກິນກໍນອນນີ້ ແຕ່ຄ້ານເຝົ້າ. ເອົາມາໃຫ້ງ່ອມກ່ອນ. ຄັນນອນລະແມ່ນໄດ້ເຝົ້ານະ. ໄດ້ສ້ອມຢ່າງໃຫຍ່ເນາະ. ມັນບໍ່ມາຕັດດອກອາຍຸມັນ. ເອົາໄປຄັ້ນສົ້ມກໍແຊບ. ເປັນຮ້ານອີ່ຫຍັງ? ຮ້ານຜັດໄທຫວາ? ໄທເກົ່າໆ. ຢູ່ໃສ? ໃນເມືອງ ເຂດກາງເມືອງ. ຮ້ານທີ່ຂາຍດີຫວາ? ໄດ້ກໍ ຮ້ານໃຫຍ່ຫວາ? ບໍ່ ໜ້າລະ ຂາຍດີເນາະ. ເອົາໄປເອົາເຂົ້າເອົາ ບໍ່ແມ່ນອັນນ່າ ບ່ອນນັ້ນເນາະ ເຮົາເຄີຍໄປຫັ້ນບໍ່ ສົ້ມຜັກສະຫຼັດນະ ຢູ່ກົງ ມັນມີສອງຮ້ານກົງກັນຂ້າມໃສ່ກັນຫັ້ນນະ. ຢູ່ເສັ້ນກາງເມືອງຫັ້ນເດ້. ບໍ່ແມ່ນ. ແຖວໆ ປາກບໍ່ເທົ່າ ເຂົາໄປເອົາເອງ ເປັນຄົນເດີນ ຖ້າເຮັດທັນກໍໄປ ຖ້າວ່າບໍ່ໄດ້ໄປເອງກໍຝາກເຈ້ເປົ້າໄປນະ. ຖ້າຝາກເພິ່ນບໍ່ທັນ. ໂອ້ ເຂົາເຈົ້າຊື້ໄປກິນນະ ຊື້ໄປຂາຍ? ກໍໄປເຮັດຜັດໄທ ຮ້ານຜັດໄທ. ກົກທຸລຽນໄອ້ໂລດໂຕໃຫຍ່ໆ ຢູ່ໃສລະ? ໄອ້ກໍ ກົກທຸລຽນໂຕໃຫຍ່ໆ ເອົາ ມັນຂາດຫວາ? ມັນລົ້ມຫວາ? ໂອ້ ມັນຕາຍຊ່ວງໄອ້ລົດບໍ່ຢູ່ເນາະ ລົດເຈັບຫັ້ນເນາະ. ມັນແຫ້ງກໍໄປໂລດແລ້ວ. ຄັນນາຍຂະໜາດ ເມື່ອຍເອົາໃຈ. ທຸກຄົນເນາະ ອັນນີ້ກໍຄືເປັດທີ່ໄອ້ໂລດເພິ່ນຟັກຈາກຕູ້ຟັກຂອງໄອ້ໂລດເອງເນາະທຸກຄົນ. ອັນນີ້ກຳລັງເຮັດໃໝ່ເດີ ແມ່ນໃຜທີ່ສົນໃຈຢາກໄດ້ຄືສາມາດສັ່ງໄດ້ເລີຍເນາະ ເປັນຕູ້ຟັກໄຂ່ເປັດໄຂ່ໄກ່ເນາະ. ນີ້ເປັນແບບນີ້ເລີຍ ມີຫຼາຍຂະໜາດໃຫ້ທຸກຄົນເລືອກເອົາວ່າທຸກຄົນຢາກໄດ້ໄຊໃດ. ອັນນີ້ກໍຄືເປັດທີ່ຟັກຈາກຕູ້ຂອງພວກເຮົາເອງເນາະ ຫຼາຍເຕີບເນາະ. ຖ້າໃຜສົນໃຈຢາກໄດ້ເປັດ ຢາກໄດ້ໄຂ່ເຊື້ອໄປຟັກເອງກະສາມາດສັ່ງໄດ້ເດີ. ມີເພິ່ນບອກວ່າກາກີແຄມເບວຫຍັງນີ້ແຫຼະ ຕອບໂຈດເລື່ອງອັນນ່າ ເນື້ອ ແລ້ວກະສາມາດໄຂ່ໄດ້ເຖິງ 5 ປີ ເພິ່ນວ່າເປັດສາຍພັນນີ້. ອັນນີ້ແມ່ນເປັດອີ່ຫຼຽງເນາະທຸກຄົນເນາະ ກະໄຂ່ຄືກັນ. ຖ້າໃຜສົນໃຈກໍຄືສາມາດທັກຫາເຟສບຸກຕົວໂຍຍໄດ້ເລີຍເນາະ PAKUNSIMEUNG ເນາະ ປະກັນສີເມືອງເນາະ PAKUN ຍະວາງ SIMEUANG ເນາະ ປະກັນສີເມືອງ. ໃຜທີ່ຢາກໄດ້ທັງຕູ້ຟັກ ແລ້ວກະທັງເປັດ ແມ່ນສາມາດສັ່ງໄດ້ເດີ. ຕົວຊິບອກໄອ້ໂລດໃຫ້ທຸກຄົນເນາະ ບໍ່ມີຄ່າໃນນົງໃນໜ້າຫຍັງດອກ ຢາກຂາຍຊ່ວຍໂລດເນາະ. ແມ່ນໃຜທີ່ສົນໃຈກະເອົາເລື້ອຍໆເນາະ. ອັນນັ້ນກໍຄືລົດທີ່ເພິ່ນມາຊື້ເອົາຢູ່ໜ້າຟາມເລີຍທຸກຄົນເນາະ. ເພິ່ນກະມາທັງເອົາເປັດນ້ອຍ ແລ້ວກະມາທັງເອົາເປັດໄປລ້ຽງເນາະທຸກຄົນເນາະ ໄປລ້ຽງແດ່ ໄປຂາຍແດ່ ຕາມສະມາຄົມຂອງເພິ່ນຫັ້ນແຫຼະ. ດຽວເຮົາພາທຸກຄົນໄປເບິ່ງ ເພິ່ນຊິຊື້ເປັດໃຫຍ່ເລີຍເນາະ ເປັດພ້ອມໄຂ່ໄປຂາຍ. ກະທີ່ຈິງຕົວຢູ່ລາວຕົວກະຊິເອົາຄືກັນແຫຼະເນາະ. ໂອ້ ມາອີກລະ ພໍບໍ່ໄປແວ່ມາຫັ້ນອີກລະ. ໂຕ້ເອີຍ ເບິ່ງ ມີຮອດນົກຍູງ. ໂອ້ໂຈ້ເອີຍ ໂອ້ໂຈ້ ເບິ່ງນົກຍູງແມ່ ວາຍ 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 ຕາຢ້ານແທ້. ໂອ້ຍ ໄປ ໄປ ຂີ້ຝຸ່ນ. ທຸກຄົນໄດ້ຍິນສຽງກາບ ກາບ ກາບບໍ່? ຕອນນີ້ຄືເຕັມເລີຍເນາະ ເພິ່ນຊິໄປເອົາຢູ່ໃນພຸ້ນແຫຼະ. ຄອກອະນຸບານແມ່ນບໍ່ນີ້? ໄກ່ເຕ້ຍ. ເຂົ້າໄປເບິ່ງເປັດ. ໄດ້ບໍ່ລະອ້າຍ? ເອີ ນີ້ລະ ອີກຈັບໄປໃສ່ເລີຍ. ອັນນີ້ແມ່ນຫຍັງ ເປັດຫຍັງ? ກາກີຫັ້ນຕົວະ. ເປັດສີຂາວໆ ຄືໃຫຍ່ແທ້ເນາະ. ອັນນັ້ນອີ່ຫຼຽງຈ້ະ. ອີ່ຫຼຽງຫວາ? ຈ້ະ ອີ່ຫຼຽງ. ກະໄຂ່ບໍ່? ໄຂ່ຄືກັນເນາະ. ໄຂ່ແລ້ວຈ້ະ ຂອງລາວໄຂ່ ລາວເປັນເປັດໄຂ່ຈ້ະ ເປັດອີ່ຫຼຽງ. ລະເປັດອັນທີ່ສັ່ງແມ່ນເປັດອີ່ຫຍັງ? ອັນນີ້ກະຊິຂອງເດີຈ້ະ ເປັດໄຂ່. ໄຂ່ຄືກັນ. ແມ່ນຈ້ະ ແຕ່ວ່າເພິ່ນອາດຈະໄປມື້ກີ້ ອາດຈະເປັນຕົວຜູ້. ໂອ້ ເຂົາເຈົ້າສັ່ງ. ອ້າວ ຕົວນັ້ນມັນຄືກ້ານດຳຂາວອີກເນາະ. ກ້ານດຳໜ້າຈະເປັນອີ່ຫຼຽງປະສົມກັບກາກີຈ້ະ. ໂອ້ ລູກປະສົມ. ເປັນລູກປະສົມ ແຕ່ວ່າເຂົາອັນຕົວໃຫຍ່ເດ້ຄ່ະ ຕົວໃຫຍ່ເນື້ອກະຫຼາຍ ແລ້ວໄຂ່ກະໜ່ວຍໃຫຍ່ເດ້. ໜ່ວຍໃຫຍ່ແມ່ນບໍ່? ແມ່ນຄ່ະ ຕົວໃຫຍ່ເດ້. ວາຍ ຝຸ່ນ ຝຸ່ນ ຝຸ່ນ. ອັນນີ້ຊຸດພິເສດ ເບິ່ງຂ້າງແຍກຫຼາຍ ອັນນີ້ໄດ້ຄືເປັດອັນນີ້ເນາະທຸກຄົນ. ເປັດອັນນີ້ປະສົມກັບເປັດຕົວນັ້ນເນາະ ມັນເລີຍໄດ້ເປັນກ້ານອັນນະ ຂາວດຳ ຂາວດຳ ໄຂ່ກະບັກໃຫຍ່ ເປັນລູກປະສົມທຸກຄົນເດ້ ລູກປະສົມອອກຄືກັນເບິດເລີຍ. ນີ້ເປັດລູກປະສົມ ຕອນນີ້ເພິ່ນກຳລັງຊິຈັບຂາຍ ເພິ່ນຮູ້ສຶກວ່າຊິເອົາປະມານຈັກ 10 ໂຕນີ້ແຫຼະ. ໃຜຢາກໄດ້ສາມາດເອົາເລີຍເດີທຸກຄົນເນາະ ລາຄາຖືກໆ ທຸກຄົນເດ້ ຖາມໄອ້ໂລດເອງເລີຍ. ຫຼາຍເກີນ ເອົາຜູ້ເຖົ້າເລີຍ ຢ່າງໜ້ອຍໆ ໃຫ້ໄດ້ກິນ. ນີ້ທຸກຄົນ ຮັບຊື້ແບບຢູ່ໜ້າຟາມເລີຍນະທຸກຄົນເນາະ. ໄອ້ໂລດລ້ຽງອັນນະ ເປັດໄຂ່ໄກ່ໄຂ່ ແບບນີ້ ໃຜຢາກໄດ້ຄືສາມາດສັ່ງໄດ້ເລີຍທຸກຄົນ. ໂຕລະ ບອກເລີຍວ່າໂຄດຖືກທຸກຄົນເນາະ. ໃຜຢາກໄດ້ຄືສັ່ງນຳໄອ້ໂລດເລີຍ ຖາມເອົາເລີຍ. ທຸກຄົນຊິຕົກໃຈກັບລາຄາທີ່ໄດ້. ຂາຍຢູ່ລາວນີ້ລາຄານີ້ບໍ່ໄດ້ດອກ. ຄັນແມ່ນຢູ່ລາວອັນນະ ມີແບບນີ້ນີ້ ໂຕຍໄປຂາຍນີ້ ໂອ້ ຊ່ຳຊິໄດ້ຂາຍ. ໂອ້ຍ ຝຸ່ນນະທຸກຄົນ. ພາເອົາໂຕເຂົ້າໃນລະ. ມີແຕ່ໃຜຢາກໄດ້ກໍຄືສັ່ງເອົາເນາະ. ເຈ້ຍກໍຍັງມີໄຂ່ ເຫັນບໍ່ທຸກຄົນ ໄຂ່ມັນໄຂ່ແລ້ວນີ້. ມີແຕ່ແບບນີ້ແລ້ວກໍເອົາໄປຟັກເພີ່ມທຸກຄົນ ໄດ້ແລ້ວກໍໄປຟັກໄກ່ເຕ້ຍ ໄກ່ຫຍັງ ໄກ່ສວຍງາມຫຍັງມີຄົບນະທຸກຄົນເນາະ. ນົກຍູງ ເປັນໄກ່ເປັນຫຍັງມີຄົບ ແມ່ນໃຜຢາກໄດ້ຄືສາມາດສັ່ງໄດ້ເລີຍທຸກຄົນ. ນີ້ແໜແດງກໍມີເນາະ ຢູ່ສວນກາເດັນທີມີຫຼາຍແນວຢູ່ ໃຜຢາກໄດ້ສັ່ງເອົາເລີຍເດີ. ທຸກຄົນເນາະ ສຳລັບຄລິບນີ້ຕ້ອງຂໍຕົວລາທຸກຄົນໄປກ່ອນເນາະ. ຄລິບນີ້ກໍເອົາຫຍ້າມາເນາະ ໃຫ້ຄວາຍ ໃຫ້ອອໂຕ້ໄປເບິ່ງຄວາຍ ແລ້ວກໍພາມາເບິ່ງໄກ່ໄຂ່ໄອ້ໂລດທຸກຄົນ. ອອໂຕ້ນີ້ມັກໆເດ້ນີ້ນະ ໃຫ້ໄປເລາະໄປທ່ຽວເນາະ. ໄວ້ເຈີກັນຄລິບໜ້າເດີທຸກຄົນເດີ. ອອໂຕ້ອາບນ້ຳລະ ດຽວອອໂຕ້ພາໄປຕາກແອເຢັນໆ ຕາກລົມເຢັນໆກ່ອນເນາະ.